ຈັ່ງຊີ້ເນາະ ເອີ້ນວ່າຈິນຕະນາການໄປກ່ອນ. ຈິນຕະນາການຫາຕົວນັ້ນ ຕົວນີ້ ຕົວນີ້ປຶບ ນີ້ແຫຼະຄືການກ້າວອອກຈາກຄອມຟອດໂຊນ. ເມື່ອໃດເຈົ້າກ້າວອອກຈາກຄອມຟອດໂຊນ ເຈົ້າຊິຮູ້ໄດ້ວ່າມື້ນັ້ນແຫຼະ ຊີວິດເຈົ້າມັນແນ່ນອນ. ຢາກຮູ້ວ່າການທີ່ເຮົາຮຽນພາສາອັງກິດດ້ວຍຕົນເອງນີ້ ອາຈານເລຄິດວ່າ ກະວ່າໄດ້ຈັກເປີເຊັນ? ການທີ່ເຮົາຮຽນພາສາອັງກິດດ້ວຍຕົວເອງ ແມ່ນ ອ້າຍຕ້ອງຂໍຍ້ອນກັບໄປຄືນ ກ່ອນອ້າຍຈະມາຕອບຄຳຖາມຢ່າງຕົງໆນະວ່າ ການທີ່ເຮົາຮຽນພາສາອັງກິດໄດ້ຈັກເປີເຊັນ? ການທີ່ເຮົາຮຽນພາສາອັງກິດນັ້ນເນາະ ມັນຂຶ້ນກັບວ່າຕອນທີ່ເຈົ້າຮຽນຫັ້ນ ມັນມີສິ່ງກີດຂວາງບໍ່? ເຂົາເອີ້ນ distraction. Distraction ແມ່ນຫຍັງ? Distraction ປັດຈຸບັນຄືອິນເຕີເນັດ, ສອງມາຄື message ເນາະ ມາຈາກ Messenger ບໍ່ ຫຼືວ່າ WhatsApp. ຄັນເຈົ້າມີສິ່ງນັ້ນໃນການຮຽນຮູ້ ແນ່ນອນເຈົ້າຈະບໍ່ມີຈຸດໂຟກັສ, ເຈົ້າຈະບໍ່ມີຈຸດ ເຂົາເອີ້ນວ່າຈຸດທີ່ສຸມໃສ່. ແຕ່ຖ້າວ່າເຈົ້າບໍ່ມີຈຸດ ບໍ່ມີຄຳວ່າ distraction ນັ້ນ ເຈົ້າຈະໂຟກັສກັບບົດຮຽນຂອງເຈົ້າ. ນັ້ນແຫຼະຈະເປັນຈຸດທີ່ເຮັດໃຫ້ເຈົ້າຮຽນໄດ້ຫຼາຍທີ່ສຸດກວ່າຢູ່ທີ່ໂຮງຮຽນ. ຍ້ອນຫຍັງ? ເຈົ້າຢູ່ກັບຕົວເຈົ້າເອງແລ້ວ. ສິ່ງທີ່ຄວນເຮັດທີ່ສຸດກໍຄືວ່າ ເຈົ້າຕ້ອງເອົາໃຈ ເຈົ້າຕ້ອງເອົາວິນຍານທີ່ຕົວເອງມີກັບມາຢູ່ກັບເນື້ອກັບໂຕ ແລະກະຮຽນ. ນັ້ນແຫຼະຈະເປັນວິທີທີ່ໄວທີ່ສຸດ. ຍ້ອນຫຍັງເນາະ? ຖ້າເຮົາເຮັດດ້ວຍສິ່ງທີ່ເຮົາມັກ ຕົວຢ່າງ ຖ້າເຮົາເຮັດດ້ວຍສິ່ງທີ່ມັກ ເຮົາຈະມີຈຸດໂຟກັສ ແລະເຮັດໃຫ້ເຮົາໄດ້ໄວທີ່ສຸດ. ມີບໍ່? ເຄີຍເຫັນຄົນບາງຄົນທີ່ວ່າ ເຂົາເອີ້ນວ່າຫຍັງ? ເຮັດສິ່ງນີ້ແລະເຮັດໄດ້ດີ ແລະກໍໄປໄດ້ໄວ ແລະຄົນອື່ນບາດນີ້ລະບໍ່ມັກສິ່ງນັ້ນ ລະມາເຮັດກໍບໍ່ມີວັນຈະເລີນ ເຮັດໄປເຮັດໄປກໍບໍ່ມີນະ. ແລະອ້າຍມາທຽບໃສ່ກັບພາສາອັງກິດເນາະ ຄືນ້ອງຖາມວ່າຮຽນພາສາອັງກິດກະວ່າໄດ້ຈັກເປີເຊັນ? ແມ່ນ ຮຽນດ້ວຍຕົວເອງ. ແມ່ນ ອ້າຍຂໍຕອບວ່າ ການທີ່ຈະຕອບເປັນເປີເຊັນນັ້ນ ມັນຂຶ້ນກັບສະຖານະການທີ່ເຈົ້າເປັນຢູ່ຕອນນັ້ນ. ຖ້າວ່າເຈົ້າມັກພາສາອັງກິດແລ້ວ ເຈົ້າມາຮຽນດ້ວຍຕົນເອງ ອ້າຍວ່າເປີເຊັນຂອງມັນຈະເດັ່ງໄປຢູ່ທີ່ 80 ຫຼື 85 ເປີເຊັນ. ທີ່ເຫຼືອເຮົາຈະເອົາປະສົບການຈາກໂຮງຮຽນເທົ່ານັ້ນ. ແຕ່ຖ້າເຈົ້າມີຈຸດຄຳວ່າ distraction ຄືຈຸດທີ່ດຶງເຮົາອອກຈາກເສັ້ນທາງ ຮຽນດ້ວຍຕົວເອງກໍບໍ່ຕ່າງກັນກັບຮຽນຢູ່ໂຮງຮຽນເລີຍ ເພາະວ່າເຈົ້າເປັນຄົນທີ່ບໍ່ມີຈຸດຢືນ ເຈົ້າເປັນຄົນທີ່ບໍ່ມີຈຸດສຸມໃສ່ແບບນັ້ນເນາະ. ເຮົາຕອບຕົງໆບໍ່ໄດ້ຂໍ້ນີ້ ເຮົາຕ້ອງມາຕອບເບິ່ງວ່າມັນຂຶ້ນກັບສະຖານະການ. ຂຶ້ນກັບສະຖານະການ. ແມ່ນແລ້ວ. ແລ້ວຖ້າເຮົາຮຽນດ້ວຍຕົວເອງໄປເນາະ ໄປ ຖ້າສົມມຸດວ່າມີມື້ໜຶ່ງເນາະ ເຮົາຊິມີຄວາມໝັ້ນໃຈແນວໃດວ່າເຮົາຊິເວົ້າຖືກ ໂດຍການເຮົາຮຽນດ້ວຍຕົວເອງ? ໝາຍຄວາມວ່າເຮັດເອງ ໄປເອງ ຫຍັງເອງແມ່ນບໍ່? ແມ່ນໆ. ໂອເຄ ນັ້ນຄືຄຳຖາມທີ່ທຸກຄົນຖາມກັນເຂົ້າມາເນາະ. ອ້າວ ຮຽນດ້ວຍຕົວເອງ ຊິຮູ້ໄດ້ຈັ່ງໃດວ່າຖືກຫຼືຜິດ? ແມ່ນ. ຄັນຢູ່ໂຮງຮຽນເຮົາຈະມີອາຈານແກ້ກວດໃຫ້. ແມ່ນ. ແຕ່ຢ່າລືມ ເຈົ້າມີອິນເຕີເນັດແມ ເຈົ້າມີໂຊຊຽວມີເດຍ ເຈົ້າມີອິນເຕີເນັດ ເຈົ້າມີແຊັດ. ແມ່ນໆ. ຄັນເຈົ້າບໍ່ໝັ້ນໃຈ ເຈົ້າກໍແຊັດຖາມໝູ່ ໃນການເຮົາຢູ່ດ້ວຍຕົວເອງ. ການທີ່ຮຽນດ້ວຍຕົນເອງບໍ່ໄດ້ແປວ່າເຮົາບໍ່ຖາມໃຜເລີຍ ບໍ່ແມ່ນຈັ່ງຊັ້ນ. ເນາະ. ການຮຽນດ້ວຍຕົນເອງແມ່ນການຮຽນຢູ່ເຮືອນ ຫຼື ຮຽນນອກໂຮງຮຽນ ວ່າຊັ້ນຊະ. ແມ່ນໆ. ຄັນເຮົາບໍ່ໄດ້ຂໍ້ນີ້ ເຮົາກໍເສີດອິນເຕີເນັດ ມັນກໍບອກທຸກຢ່າງ. ແມ່ນ. ມັນບອກທຸກຢ່າງຢູ່ແລ້ວ. ແມ່ນ. ທຸກຄົນຢູ່ຫັ້ນມີຄຳຕອບຢູ່ຫັ້ນເບິດ ຂໍແຄ່ແຕ່ວ່າເສີດເຂົ້າໄປ ເຈົ້າກໍຊິຮູ້ເລີຍວ່າມັນແມ່ນຫຍັງ ພາສາອັງກິດ ແລ້ວວ່າຖືກຫຼືຜິດ. ເມື່ອປຽບທຽບກັບຍຸກຕະກີ້ແມ່ນບໍ່? ຍຸກຕະກີ້ເປັນຍຸກທີ່ບໍ່ມີອິນເຕີເນັດ ຕ້ອງອາໄສອາຈານ ຕ້ອງອາໄສຕຳລາທີ່ມັນຖືກຕ້ອງທີ່ສຸດມາຮຽນຮູ້ ຈຶ່ງຊິຮູ້ວ່າມັນຖືກ. ແຕ່ປັດຈຸບັນບໍ່ຕ້ອງງໍ້ກໍໄດ້ເນາະ. ຄັນເຮົາບໍ່ມີ ເຮົາຍັງມີອິນເຕີເນັດ ຄັນເຮົາບໍ່ມີອາຈານ ເຮົາຍັງມີອິນເຕີເນັດ. ແຕ່ມັນຈະດີກວ່າຄັນເຮົາຮຽນນຳອິນເຕີເນັດ ແລະ ອາຈານພ້ອມໆກັນ. ໝາຍຄວາມວ່າອິນເຕີເນັດຈະເຮົາຮຽນຮູ້ເລື່ອງທິດສະດີ ແລະ ໄປຮຽນກັບຢູ່ໂຮງຮຽນ ຈະໄປພົບປະກັບອາຈານ ນັ້ນຄືການປະຕິບັດຕົວຈິງໄປແບບເຄິ່ງໜຶ່ງແລ້ວເນາະ ຈັ່ງຊັ້ນ. ມີຫຼາຍໆນັກຮຽນເນາະ ວ່າ ຂ້ອຍຢາກໄດ້ພາສາອັງກິດ ຂ້ອຍຢາກເວົ້າເປັນ ແຕ່ວ່າມາເຈີຈຸດຍາກ ແຕ່ບໍ່ຮູ້ວິທີໄປ. ແລ້ວອາຈານເລມີວິທີຈັດການວິທີນີ້ໄດ້ແນວໃດ ກ່ຽວກັບອຸປະສັກຕ່າງໆ ບໍ່ວ່າຈະເປັນການຕິດໝູ່ຄູ່ ຫຼືວ່າຕິດຫຼິ້ນຊີ້ນະ. ແຕ່ວ່າຊ່ວງໜຶ່ງໃຈມາແຮງ ແຕ່ວ່າພໍໄປຮຽນປຶບ ປະມານທິດໜຶ່ງສອງທິດຊີ້ ເປັນຄືເກົ່າ. ແບບອ້າຍຄິດວ່າມັນເປັນແນວໃດບັນຫາຕົວນີ້? ໂອເຄ ອັນນີ້ມັນເປັນເລື່ອງຂອງສະໝອງເນາະ ເປັນເລື່ອງຂອງສະໝອງອີກຄັ້ງໜຶ່ງ. ຄັນເຮົາຕັ້ງເປົ້າໃຫຍ່ໄວ້ ຕັ້ງໃຫຍ່ໆໄວ້ ມັນຈະເປັນການໂຫມແຮງເຮົາລ້າໆ. ເຮັດໃຫ້ເຮົາລັກສະນະ ຕອນແລກແມ່ນເຮົາມີໄຟ ມາທຸກຢ່າງນັ້ນແຫຼະ ຄືຈິນຕະນາການລົ້ນເຫຼືອ. ເອີ້ນວ່າຈິນຕະນາການ. ຈິນຕະນາການລົ້ນເຫຼືອ. ສຸດທ້າຍມາ ພໍຊິເຮັດປຶບ ເປົ້າໝາຍມັນຕັ້ງໄວ້ໃຫຍ່ເກີນ ເຮັດໃຫ້ເຮົາໄປແລ້ວບໍ່ສຸດ ໄປແລ້ວເບິ່ງແລ້ວທໍ້ເນາະ. ສ່ວນຫຼາຍເປັນແນວນັ້ນ ແຕ່ບໍ່ແມ່ນທັງໝົດ ບໍ່ແມ່ນທັງໝົດ. ແລ້ວອ້າຍມີວິທີຈັດການແບບຊີ້ເນາະ. ໂດຍ. ການທີ່ເຮົາຄິດໄວ້ ຕັ້ງໄວ້ວ່າ ເຮົາຈະໃຫ້ໄດ້ພາສາອັງກິດພາຍໃນ 3 ເດືອນຈັ່ງຊີ້ ມັນເປັນອີ່ຫຍັງທີ່ໃຫຍ່ເກີນໄປ. ແຕ່ອ້າຍວ່າມັນຈະດີກວ່າບໍ່ ຄັນເຮົາຕັ້ງເປົ້າແບບນີ້ ໂອເຄ ຂ້ອຍຈະເລີ່ມລົມກັບຝຣັ່ງໃຫ້ໄດ້ແບບປະໂຫຍກງ່າຍໆ What's your name? Where are you from? ອອກໄປສຳພາດຝຣັ່ງແບບຈັ່ງຊີ້ ໃຫ້ໄດ້ພາຍໃນ 1 ອາທິດ. ໂຕນີ້ມັນຈະງ່າຍກວ່າ. ຄວາມໝາຍແບບເຮົາຕ້ອງເລີ່ມຈຸດນ້ອຍໆໄປກ່ອນເນາະ. ເລີ່ມຈຸດນ້ອຍໆໄປກ່ອນ ໄປກ່ອນເນາະ ໄປກ່ອນ. ແມ່ນ. ເລີ່ມຈຸດນ້ອຍໆໄປກ່ອນ. ຄັນເຮົາຕັ້ງເປົ້າໃຫຍ່ຫຼາຍ ໄປບໍ່ຮອດ ລົ້ມ. ຄັນເຮົາຕັ້ງເທື່ອລະໜ້ອຍ ລະໜ້ອຍ ໂອເຄ ເຈົ້າອາດຈະມີເປົ້າໝາຍໃຫຍ່ໄດ້ ອັນນັ້ນຂ້ອຍບໍ່ຫ້າມເນາະ. ແມ່ນ. ອັນນັ້ນຂ້ອຍບໍ່ຫ້າມ ແຕ່ເຈົ້າຄວນຈະມີເປົ້າໝາຍນ້ອຍເພື່ອຊັບພອດ. ເຈົ້າເຫັນບໍ່? ເຈົ້າເປົ້າໝາຍເຈົ້າທີ່ຈະໄປຮອດຊັ້ນສູງໆ ແນ່ນອນເຈົ້າຕ້ອງຕັ້ງເປົ້າໝາຍ ນັ້ນຄືຂັ້ນໄດເທື່ອລະຂັ້ນ ທີ່ເຈົ້າຄວນຕັ້ງ ແລະ ໄປເທື່ອລະຂັ້ນ ລະຂັ້ນ ລະຂັ້ນ ຈັ່ງຊີ້ແມ່ນບໍ່? ໂດຍ. ອ້າຍມີຄຳໜຶ່ງທີ່ອ້າຍມັກເນາະ ແລ້ວກະເປັນແຮງບັນດານໃຈ ຄືໄອດອລຄົນນັ້ນ ກໍຄືວ່າ ຟລຸກເນາະ ແຟນເປັນຜົວແອັບເປິ້ນ ຮູ້ເນາະ. ອໍ ໂອເຄ ລາວວ່າ ການທີ່ເຮົາຕັ້ງເປົ້າໝາຍນີ້ນະ ຕັ້ງໃຫຍ່ໄດ້ ແຕ່ເຮົາຄວນມີເປົ້າໝາຍນ້ອຍເພື່ອມາຊັບພອດມັນ ເພາະວ່າການຕົກຕຶກດີກວ່າການຕົກ sorry ການຕົກຂັ້ນໄດດີກວ່າການຕົກຕຶກ. ອໍ ໝາຍຄວາມວ່າຕົກຂັ້ນໄດຕົກໄດ້ນະ ບໍ່ຕາຍ ຕົກຕຶກຕາຍບາດດຽວ. ນັ້ນແຫຼະ ຄືກັນກັບສະໝອງທີ່ເຮົາຕັ້ງຫຍັງໄວ້ເນາະ ເບິ່ງແລ້ວມັນໃຫຍ່ ແມ່ນ ໃຫຍ່ ໂອ້ ໄປບໍ່ຮອດ ຕອນນັ້ນແຫຼະມາລົ້ມທັບເຈົ້າເອງ. ແຕ່ມັນຈະດີກວ່າເນາະ ຄັນເຮົາມີເປົ້າໝາຍໃຫຍ່ມີໄດ້ ມັນຈະດີກວ່າຄັນເຮົາມີເປົ້າໝາຍນ້ອຍເພື່ອຊັບພອດ ຊັບພອດ ຊັບພອດ. ຕົວຢ່າງຄຳກາເອງ ຄຳກາເຮັດຈັ່ງໃດຊັ້ນ? ກໍເຄີຍມີປະສົບການຈັ່ງຊີ້ເນາະ ເຮັດຈັ່ງໃດຈຶ່ງຊິແກ້ໄຂມັນໄດ້ຊັ້ນ? ໂດຍ ກໍກ່ອນອື່ນເຮົາກໍຕ້ອງ ເອີ້ນວ່າສຳຫຼວດຕົວເອງເນາະ. ສຳຫຼວດຕົວເອງ ຫຼືວ່າທົບທວນຕົວເອງ. ບາງຄັ້ງການທີ່ເຮົາຕັ້ງເປົ້າໝາຍແບບ ກູຕ້ອງເວົ້າໄດ້ ກູຕ້ອງເວົ້າເກັ່ງ ກູຕ້ອງຮຽນເກັ່ງຊີ້ ອ້າຍເຫັນດີນຳຕົວນີ້ນະ ນ້ອງເຫັນດີນຳຕົວນີ້ນະ ເພາະວ່າມັນເປັນແຮງຈູງໃຈເຮົາເດ້ວ່າ ກູຕ້ອງຊະນະມັນໄດ້. ແຕ່ວ່າສຳລັບນ້ອງເອງເນາະ ໃຊ້ວິທີທີ່ວ່າເຮົາຕ້ອງເລີ່ມຈາກຈຸດເລັກໆນ້ອຍໆກ່ອນ. ເອີ້ນວ່າເລີ່ມຈາກຈຸດນ້ອຍ ແຕ່ວ່າເຮັດໃຫ້ມັນສຳເລັດ. ເຮັດໃຫ້ມັນສຳເລັດກ່ອນ ແມ້ວ່າມັນຊິນ້ອຍ ແຕ່ວ່າເຮົາຄວນພາກພູມໃຈມັນວ່າ ຢ່າງໜ້ອຍຂ້ອຍກໍເຮັດມາຈຸດນັ້ນມາໄດ້. ແມ່ນບໍ່? ຈາກນັ້ນເຮົາເຮັດຈາກເລັກໆນ້ອຍປຶບ ແຕ່ເທື່ອລະກ້າວ ເທື່ອລະກ້າວ ຮູ້ແລ້ວມັນນ້ອຍເນາະ. ນ້ອຍ ເທື່ອນີ້ກໍນ້ອຍ ເທື່ອນີ້ກໍນ້ອຍ ບັດນີ້ໂຮມກັນເປັນຈັ່ງໃດ? ຫຼາຍບໍ່? ຊິ ຊິ right. ແລ້ວຢາກຮູ້ວ່າ ຫຼາຍໆຄົນແບບວ່າຢາກເກັ່ງພາສາອັງກິດເນາະ ແຕ່ວ່າມີຄວາມອາຍ ມີວິທີໃດຈະຂ້າຄວາມອາຍຫັ້ນໄດ້? ແນ່ນອນທຸກຄົນຕອນເລີ່ມຮຽນ ຫຼືວ່າເລີ່ມອີ່ຫຍັງກໍຢ່າ ມັນຈະເລີ່ມມາຈາກຄວາມອາຍ. ຄວາມອາຍມັນມີສາເຫດໃດ? ສາເຫດໃດ? ອາຍມັນມີສາເຫດລັກສະນະບໍ່ກ້າສະແດງອອກ ຢ້ານໝູ່ເວົ້າໃຫ້. ເຂົາເອີ້ນວ່າຄຶດໄປກ່ອນລະວ່າໝູ່ຊິເວົ້າຫຍັງໃຫ້ ເຮັດໃຫ້ເຮົາຄຶດວ່າຄັນເຮົາແພ້ ຄັນເຮົາລົ້ມເຫຼວຈຸດນັ້ນ ເຮົາຈະເກີດການອາຍ. ແຕ່ເຂົາເຈົ້າລືມຄຶດສິ່ງໜຶ່ງວ່າ ຄວາມອາຍນັ້ນແຫຼະ ຫຼືວ່າຄວາມລົ້ມເຫຼວນັ້ນແຫຼະ ຈະເຮັດໃຫ້ເຂົາເຈົ້າຜັກດັນຂຶ້ນເນາະ. ເພາະວ່າອ້າຍເຄີຍບອກຄົນມາສະເໝີວ່າ ມັນສຳຄັນຢູ່ທີ່ຄວາມຄິດ. ຄວາມຄິດ. ຄວາມຄິດເທົ່ານັ້ນເນາະ. ຄວາມຄິດສາມາດທຸກຢ່າງ ສາມາດຢຽວຢາທຸກຢ່າງໄດ້. ຕົວຢ່າງວ່າ ເຈົ້າຢ້ານຄວາມລົ້ມເຫຼວຈັ່ງຊີ້ເນາະ. ເຈົ້າຢ້ານຄວາມລົ້ມເຫຼວ. ທີ່ຈິງຄວາມລົ້ມເຫຼວມັນມີແຄ່ນີ້ ທີ່ມັນເປັນຮູບປະທຳແທ້ໆມີແຄ່ນີ້. ແຕ່ສະໝອງເຈົ້ານະມັນເກັ່ງເດ້ ເກັ່ງທີ່ຈະຂະຫຍາຍຄວາມຢ້ານນັ້ນນະ ຄວາມລົ້ມເຫຼວນັ້ນນະ ອອກໄປໃຫ້ມັນໃຫຍ່ຂຶ້ນ ແລ້ວກໍ proof ແລ້ວກໍພິສູດວ່າສິ່ງທີ່ເຈົ້າຄິດຫັ້ນມັນຖືກຕ້ອງ. ຍ້ອນຫຍັງ? ຖືກຕ້ອງແບບໃດ? ຖືກຕ້ອງວ່າເຈົ້າລົ້ມເຫຼວ. ແມ່ນ. ເພາະວ່າເຈົ້າຄິດຫາສິ່ງນັ້ນຕະຫຼອດ ວ່າ ໂອເຄ ອາຍ ບໍ່ກ້າເຮັດ ບໍ່ກ້າ. ສຸດທ້າຍແລ້ວເຈົ້າກຳລັງສ້າງນິໄສໂຕນີ້ຢູ່. ແມ່ນ. ນັບມື້ນັບສ້າງ ນັບສ້າງ ນັບຂຶ້ນ ຂຶ້ນ ຂຶ້ນ ສຸດທ້າຍມັນຈະກາຍເປັນຄວາມອາຍທີ່ຍິ່ງໃຫຍ່. ແມ່ນ. ເຮັດໃຫ້ເຈົ້າໄປບໍ່ໄສ. ສິ່ງທີ່ສຳຄັນທີ່ເຈົ້າຈະກ້າວອອກໄປນັ້ນຄືຄວາມກ້າວອອກຈາກສິ່ງທີ່ເຈົ້າເອີ້ນວ່າ comfort zone. Comfort zone. Comfort zone ຄືຈຸດສະບາຍ. ຈຸດສະບາຍ. ບາຍ. ຄວາມອາຍເຮັດໃຫ້ເຈົ້າຢຸດລັ່ງເຈົ້າໄວ້ ໃຫ້ເຈົ້າຢູ່ຈຸດສະບາຍ. ມັນຈະດີກວ່າບໍ່ ຄັນເຈົ້າເຮັດອອກໄປກ່ອນ ເຮັດໃຫ້ໝູ່ເຍີ້ຍມາ. ແມ່ນ ອ້າຍຍອມຮັບວ່າຕອນແລກມັນເຈັບ. ແມ່ນ. ຕອນແລກມັນເຮັດໃຫ້ເຮົາຢາກເຊົາ ຕອນແລກມັນເຮັດໃຫ້ເຮົາຢາກຫຼຸດລົງໄປ ແລ້ວກໍພໍລະກັບພາສາອັງກິດ. ແຕ່ຄັນວ່າເຈົ້າຍັງມີທຳມະໃນຫົວ ເຈົ້າຍັງມີຟາງເສັ້ນສຸດທ້າຍໂຕນັ້ນ ມັນຈະລັ້ງເຈົ້າໄວ້ກັບຂຶ້ນມາຄືນ ແລະ ເອົາຄວາມອາຍ ຄວາມຢ້ານໂຕນັ້ນຫັ້ນນະ ກັບໄປສູ່ຈຸດຍິ່ງໃຫຍ່ກວ່າເກົ່າໃຫ້ໄດ້. ອ້າຍມີຕົວຢ່າງໜຶ່ງ ຊິໃຫ້ລອງພິສູດນຳກັນວ່າ ເປັນຫຍັງສະໝອງເຮົາຈຶ່ງເກັ່ງເນາະ. ສະໝອງເຮົາເກັ່ງໃດ ເກັ່ງເລື່ອງລົບ ເກັ່ງເລື່ອງຄິດລົບໆ. ຄວາມຢ້ານຄືສິ່ງທີ່ລົບ ຄວາມທີ່ບໍ່ຢ້ານພັດບໍ່ຄິດ. ສະນັ້ນໃຫ້ຄິດແບບຊີ້ ອ້າຍຊິທົດສອບສະໝອງກໍໄດ້ເນາະ ໃຫ້ຜູ້ຊົມຄິດນຳກັນ ທົດສອບສະໝອງນຳກັນວ່າ ຕົວຢ່າງມັນຈັ່ງຊີ້ເນາະ ຢ່າໃຫ້ຄິດຄຳວ່າ ກູເຮັດບໍ່ໄດ້ ເພາະວ່າສະໝອງມັນຊິ prove ໃຫ້ເຈົ້າເຫັນເອງວ່າ ມຶງເຮັດບໍ່ໄດ້ແນ່ນອນ ມັນກໍຊິເຮັດບໍ່ໄດ້ເນາະ. ເພາະສະນັ້ນ ການທີ່ເຮົາຄິດເນາະ ເຮົາຄິດຫາສິ່ງທີ່ດີຂຶ້ນສະເໝີ. ຕົວຢ່າງວ່າຈັ່ງຊີ້ ເຫັນບໍ່ ຕອນຕະກີ້ຕອນເຈົ້າເກີດມາ ແມ່ນ ເຈົ້າເກີດມາແລ້ວ ເຈົ້າບໍ່ໄດ້ຖູແຂ້ວເລີຍແມ່ນຕົວະ ເຈົ້າບໍ່ໄດ້ລ້າງໜ້າເອງເລີຍແມ່ນຕົວະ. ໃຜບອກໃຫ້ເຈົ້າອາບນ້ຳ? ຕ້ອງມີຄົນບອກເຈົ້າ. ມື້ທຳອິດມີຄົນບອກເຈົ້າອາບນ້ຳ ເຈົ້າກໍອາດຈະອາບ ແຕ່ມື້ຕໍ່ໄປເຈົ້າບໍ່ເຮັດ. ການບອກຖູແຂ້ວແມ່ນບໍ່? ຕອນນີ້ບອກຍາກຂະໜາດນັ້ນບໍ່? ບອກໃຫ້ຖູແຂ້ວນີ້ຍາກໆ. ແຕ່ເຈົ້າໃຫຍ່ຂຶ້ນມາປຶບ ເປັນຫຍັງຄົນບໍ່ໄດ້ບອກເຈົ້າ ແຕ່ເຈົ້າກັບມາຖູເອງ ທັງໆທີ່ເຈົ້າບໍ່ໄດ້ອອກໄຟແຮງຫຍັງຫຼາຍ ເຈົ້າໄປເອງເລີຍ ທັງໆທີ່ບໍ່ໄດ້ໃຊ້ຄວາມຄິດ. ນັ້ນແຫຼະເຂົາເອີ້ນວ່າ ເຮັດເທື່ອລະເລັກລະໜ້ອຍ ຈະກາຍເປັນນິດໄສ ນິດໄສ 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 ຈະກາຍເປັນສັນດານ. ນັ້ນແຫຼະຄືວ່າພະຍາຍາມເນາະ ແມ້ຕໍ່ໃຫ້ເຈົ້າອາຍກໍຢ່າ ໂອເຄ ເຈົ້າບໍ່ຈຳເປັນຕ້ອງເຮັດສິ່ງທີ່ມັນແບບວ່າຍິ່ງໃຫຍ່ກໍໄດ້ ເຈົ້າພະຍາຍາມ ໂອເຄ ໂພສຮູບຕົວເອງລົງໂຊຊຽວມີເດຍກໍໄດ້ ຂຽນແຄັບຊັນທີ່ມັນແບບຫຼູໆຫຼາໆກໍໄດ້ ໃຫ້ໝູ່ມາຄອມເມັນ ແລ້ວເຈົ້ານັ້ນແຫຼະຈະສ້າງໃຫ້ເຈົ້າແບບມີຄວາມໜ້າດ້ານໃນໂຕເນາະ. ສ້າງໃຫ້ເຈົ້າມີຄວາມໜ້າດ້ານໃນໂຕປຶບ ນັ້ນຈະກາຍເປັນສິ່ງທີ່ເຂົາເອີ້ນວ່າສ້າງນິໄສແຫ່ງຄວາມກ້າສະແດງອອກ. ຄວາມກ້າສະແດງອອກຈະນຳພາໄປສູ່ທຸກສິ່ງທຸກຢ່າງກັບຊີວິດເຈົ້າ. ເຈົ້າກ້າສະແດງອອກປຶບ ນັ້ນສະແດງວ່າເປັນກ້າວແລກລະທີ່ຈະໄປນຳພາໄປສູ່ success ເນາະ. ໂອເຄ ອີກອັນໜຶ່ງຄືກັນ ອີກອັນໜຶ່ງຄືກັນ ສິ່ງທີ່ມັນລົບໆເນາະ ຢ່າໄປຄິດເຖິງມັນ. ແລ້ວອ້າຍຊິໃຫ້ຕົວຢ່າງ. ໂອເຄ ຄຳກາ ຢ່າສູ່ຄິດຮອດແມວສີດຳ. ເປັນຫຍັງ? ຢ່າຄິດຮອດແມວສີດຳ. ໂອເຄ ເຫັນແລ້ວແມ່ນບໍ່ແມວສີດຳນັ້ນ? ຢ່າ ໂອເຄ ຢ່າຄິດຮອດແຟນເກົ່າ. ຄິດລະ ຄິດແລ້ວ. ຢ່າຄິດຮອດຊ້າງສີແດງ. ຄິດລະ ເຫັນບໍ່? ແມ່ນ. ທັງໆທີ່ຫ້າມ ທັງໆທີ່ວ່າບໍ່ໃຫ້ຕ້ອງໃຫ້ຄິດ ແຕ່ສະໝອງມັນກັບຄິດຮອດແລ້ວເນາະ. ເພາະສະນັ້ນສະໝອງມັນບໍ່ໄດ້ຮູ້ໄດ້ຄຳວ່າບໍ່ວ່າຫຍັງຫັ້ນນະ. ເພາະສະນັ້ນປ່ຽນຄຳວ່າບໍ່ຫັ້ນນະ ກາຍເປັນສິ່ງອື່ນແທນ. ແນວນັ້ນເນາະ ແນວນັ້ນ ຢາກໃຫ້ຄິດວ່າຄວາມອາຍເປັນສິ່ງໜຶ່ງເນາະ ເປັນອົງປະກອບໜຶ່ງຂອງຄວາມສຳເລັດ. ເພາະສະນັ້ນ ເຈົ້າອາຍໄດ້ ເຈົ້າອາຍໄດ້ ແຕ່ພະຍາຍາມວິວັດທະນາການຂຶ້ນມາ ຂຶ້ນມາ ລົບບາດດຽວບໍ່ຂາດ ບໍ່ຫາຍ ບໍ່ຕາຍເນາະ ຄວາມອາຍຫັ້ນນະ. ແຕ່ວ່າເປັນຫຍັງຄົນເຮົາບາງຄົນເນາະ ເກີດມາແລ້ວກ້າສະແດງອອກເລີຍ ນັ້ນຄືອາດຈະເປັນພອນສະຫວັນຂອງເຈົ້າກໍເປັນໄປໄດ້ເນາະ. ອັນນີ້ອາຍໝາຍເຖິງຄົນທີ່ຂີ້ອາຍວ່າຊັ້ນຊະເນາະ. ແລ້ວຄຳກາໄດ້ຂີ້ອາຍບໍ່ລະຕອນນັ້ນ? ໂອ້ ຕ້ອງຍອມຮັບວ່າສຸດຍອດຄົນທີ່ຂີ້ອາຍ. ຂີ້ອາຍເບິດເນາະ ບໍ່ວ່າຈະເປັນເລື່ອງລົມຜູ້ສາວ ຫຼືວ່າຫຍັງຕ່າງໆ. ການທີ່ເຂົ້າຫາຄົນໃໝ່ໆນະ ໂຄດອາຍ ແບບບໍ່ຮູ້ຊິເວົ້າຈັ່ງໃດ ແບບວ່າເຂົ້າໄປຊິວ່າຈັ່ງໃດນີ້ນະ. ແບບມີສິ່ງໜຶ່ງທີ່ວ່າເຮັດໃຫ້ນ້ອງເຂົ້າຫາຜູ້ຄົນໄດ້ງ່າຍ ກໍຄືຊື້ປຶ້ມມາອ່ານ. ຊື້ປຶ້ມມາອ່ານ. ເຮົາສັງເກດເບິ່ງແມ່ ຄົນທີ່ອ່ານປຶ້ມຫັ້ນນະ ຄວາມຄິດເຂົາຈະຫຼາຍເດ້. ຄວາມຄິດເຂົາຈະຫຼາຍ. ແລ້ວສັງເກດຄົນທີ່ວ່າບໍ່ອ່ານປຶ້ມຫັ້ນນະ ຄວາມຄິດເຂົາຫັ້ນບໍ່ກວ້າງໄກ. ເຮົາເວົ້າຫຍັງໄປເຂົາກໍບໍ່ເຂົ້າໃຈຄວາມໝາຍຂອງມັນນະ. ແລະ ຫຼາຍໆຄົນຖາມວ່າ ເຈົ້າເຮັດຈັ່ງໃດຈຶ່ງໄປລົມຜູ້ນັ້ນຜູ້ນີ້ໄດ້? ເຈົ້າເຂົ້າຫາວິທີໃດ? ບາດນີ້ນ້ອງກໍຕອບກັບໄປວ່າ ເຈົ້າມີປາກບໍ່? ເຂົາຖາມ ເຈົ້າມີປາກບໍ່? ວ່າມີ ແລ້ວເອົາໄວ້ເຮັດຫຍັງ? ແລ້ວລາວກໍມີແຕ່ຍິ້ມ ແລ້ວກໍບໍ່ຮູ້ຊິອອກຈັ່ງໃດ. ເບິດ. ມ່ນລະ ເພາະວ່າຄຳເວົ້າຂອງບູຮານເພິ່ນເວົ້າ ປາກເປັນເອກ ເລກເປັນໂທ ປະມານນີ້ເນາະ. ຄວາມໝາຍວ່າເຮົາມີປາກ ເຮົາຕ້ອງໃຊ້ໃຫ້ເປັນປະໂຫຍດ ເຮົາຈະເວົ້າໃນສິ່ງທີ່ດີ ແມ່ນບໍ່? ແຕ່ບາງຄັ້ງຄຳເວົ້າຂອງເຮົານະ ມັນບໍ່ຄືໃນການທີ່ເຮົາຂຽນເນາະ ແມ່ນບໍ່? ຖ້າເຮົາເວົ້າໄປປຶບ ເຮົາບໍ່ສາມາດລຶກມາໄດ້ ແຕ່ວ່າການທີ່ເຮົາຂຽນນີ້ ເຮົາຂຽນຜິດປຶບ ເຮົາບໍ່ສາມາດລຶກໄດ້. ນັ້ນແຫຼະ ປາກເຮົານີ້ສາມາດຂ້າຄົນໄດ້ ຖ້າເຮົາເວົ້າໃນສິ່ງທີ່ວ່າມັນຄົມແຫຼມ. Yeah. ແມ່ນບໍ່? Sure. ຖືກຕ້ອງ ຖືກຕ້ອງ. ແລ້ວອາດຈະຖາມອ້າຍເນາະວ່າ ມີຜູ້ຍິງມາຖາມວ່າ Yeah. ເຮົາຈະອອກຈາກ comfort zone ນີ້ ເຮັດໄດ້ຈັ່ງໃດ? ຈະອອກຈາກ comfort zone ເຮັດໄດ້ຈັ່ງໃດ? ແມ່ນ ແລະ ຢາກໄດ້ຄຳສັບຫຼາຍໆຫັ້ນນະ ເຮັດຈັ່ງໃດ? ອໍ ອັນນີ້ມັນເປັນສອງຄຳຖາມຕິດກັນ. ໂດຍ ສອງຄຳຖາມຕິດກັນເລີຍ. ໂອເຄ ອ້າຍຂໍຕອບເທື່ອລະຄຳຖາມ. ໂດຍ. ອ້າຍຂໍອະທິບາຍຄຳວ່າ comfort zone ກ່ອນເນາະ. Comfort zone ຄືສິ່ງທີ່ເຮົາເຮັດແລ້ວເຮົາສະບາຍ ແຕ່ບໍ່ພັດທະນາ. ຄວາມໝາຍແບບວ່າເຮົາຢູ່ໃນພື້ນທີ່ສະບາຍ ຂ້ອຍເອົາສ່ຳນີ້ແລ້ວເນາະ ຂ້ອຍເອົາບໍ່ສູ້ຕົວແລ້ວ ຂ້ອຍເອົາສ່ຳນີ້ແລ້ວ ບໍ່ໄຫວແລ້ວ. ແຕ່ບໍ່ພັດທະນາ ແຕ່ບໍ່ພັດທະນາ. ແຕ່ບໍ່ພັດທະນາເນາະ. Comfort zone ຄືຈັ່ງໃດ? ຕົວຢ່າງວ່າເຈົ້າມັກນອນ ນອນສະບາຍບໍ່? ສະບາຍ. ສຸດຍອດເລີຍ. ແມ່ນ. ເຈົ້າມັກຫຼິ້ນເກມບໍ່? ຕົວຢ່າງມີຄົນມັກຫຼິ້ນເກມ. ແມ່ນໆ. ເຂົາຖາມວ່າ ເຂົາຫຼິ້ນເກມປຶບສະບາຍບໍ່? ອໍ ສະບາຍ ບໍ່ຕ້ອງເຮັດຫຍັງ ບໍ່ຕ້ອງຄິດຫຼາຍແລ້ວ. ມັນອາດຈະສະບາຍຕອນນັ້ນ ແຕ່ເຈົ້າຮູ້ບໍ່ ເວລາຜ່ານໄປ ຜ່ານໄປ ຈະເຮັດໃຫ້ເຈົ້າເກີດສິ່ງໜຶ່ງ ຄືເຂົາເອີ້ນວ່າດ້ອຍພັດທະນາ. ດ້ອຍການພັດທະນາເນາະ. ຖອຍຫຼັງ ຖອຍຫຼັງ ບໍ່ກ້າວໄກເນາະ. Comfort zone ໄດ້ຂ້າຄົນນັບຮ້ອຍແລ້ວໃດ໋ ຂ້າຄວາມພັດທະນາຂອງຄົນນັບຮ້ອຍ. ຕະກີ້ອ້າຍເຊື່ອວ່າອ້າຍນີ້ສະບາຍລະຕອນນັ້ນ ຕອນຢູ່ປະມານ ມ.6 ມ.7 ເນາະ ອ້າຍມີທຸກຢ່າງທີ່ອ້າຍຕ້ອງການ ມີເກມຢູ່ ບໍ່ໄດ້ເຮັດວຽກໜັກ ພໍ່ແມ່ສາມາດລ້ຽງໄດ້ ຄືອ້າຍໂຄດສະບາຍ. ໄດ້ກັບມາຄິດອີກມຸມໜຶ່ງວ່າ ຄັນຕໍ່ໄປ ຄັນບໍ່ມີຈຸດນີ້ເດ ຂ້ອຍຊິຢູ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ແມ່ນ. ຕ້ອງຖາມຕົວເອງ ທຸກຢ່າງຂຶ້ນກັບຄຳຖາມ. ແມ່ນ. ຖາມໃຫ້ຖືກຄຳຖາມເນາະ ຖາມໃຫ້ຖືກຕ້ອງ ຖາມໃຫ້ຖືກແນວທາງ. ຄັນມັນເປັນຈັ່ງຊີ້ຕໍ່ໄປ ຂ້ອຍຍັງຊິຢູ່ໄດ້ບໍ່? ເຮົາຕ້ອງຖາມຕົວເອງເນາະ. ຖາມຕົວເອງ ຢ່າສູ່ໄປຫາຄຳຕອບຫຍັງຫຼາຍເນາະ ຫາຄຳຖາມໃຫ້ມັນໄດ້. ແມ່ນ. ເຈົ້າຕ້ອງຫາຄຳຖາມວ່າ ໂອເຄ ມື້ນີ້ຂ້ອຍສະບາຍລະ ອີກປະມານເດືອນໜຶ່ງຂ້າງໜ້າ ຄັນເປັນຈັ່ງຊີ້ ຂ້ອຍຊິຢູ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ສິ່ງແລກທີ່ເຈົ້າຄວນຈະເຮັດກໍຄືວ່າ ເຈົ້າຕ້ອງຫາສິ່ງທີ່ມັນທ້າທາຍເຂົ້າມາໃນຊີວິດສະເໝີ. ໂອເຄ ມື້ນີ້ເຈົ້າອາດຈະໄປຂາຍເຄື່ອງຢູ່ຕະຫຼາດ ແບບເກົ່າ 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 ເຮັດໃຫ້ມັນລຶ້ງເຄີຍລະ ລຶ້ງເຄີຍປຶບ ບາດນີ້ມັນກໍຊິແບບເກົ່າ ແບບເກົ່າ ແບບເກົ່າ. ເຈົ້າບໍ່ຄິດຕໍ່ໄປອີກວ່າ ເຈົ້າຊິເຮັດແບບໃດໃຫ້ມັນຂາຍດີ ເຈົ້າຊິເຮັດແບບໃດເພື່ອຂະຫຍາຍ ຄິດແບບນັ້ນ. ການທີ່ເຮົາຄິດແບບນີ້ປຶບ ຄິດວ່າເຮັດແບບໃດຈຶ່ງຂະຫຍາຍ ເຮັດແບບໃດຈຶ່ງຈະສູ້ເຂົາໄດ້ ນີ້ແຫຼະຄືການທີ່ເຮົາກ້າວອອກຈາກ comfort zone ເລເວລທຳອິດ. ຄືການຄິດ ຄິດເຮັດໃຫ້ເສຍແຄລໍຣີ ອ້າຍໝັ້ນໃຈ ເສຍແຄລໍຣີ ໝາຍຄວາມວ່າເສຍແຮງທີ່ຈະຄິດ. ມັນດີເລີຍ ເອົາຫຍັງຫຼາຍຊີ້ນະ. ອັນນີ້ແຫຼະຄືຄິດ ຢຸດ ຢຸດ ແຕ່ເຮົາຄວນຄິດວ່າ ເຮັດຈັ່ງໃດຈຶ່ງຊິຂະຫຍາຍ ເຮັດຈັ່ງໃດຈຶ່ງຊິໃຫຍ່ຂຶ້ນໄດ້ ເຮັດຈັ່ງໃດຈຶ່ງຊິສູ້ເຂົາໄດ້ ເຮັດຈັ່ງໃດຈຶ່ງຊິດີຂຶ້ນ. ນີ້ຄືຄຳຖາມຄວນຖາມຕົວເອງເປັນປະຈຳ. ຫຼັງຈາກນັ້ນປຶບ ຄຳຖາມເກີດຄວາມຄິດ ຄວາມຄິດເກີດໄປສູ່ຄຳເວົ້າ ຫຼື ການສະແດງການອອກມາ. ຄວາມຄິດ ຄຳເວົ້າອອກມາປຶບ ຈະເກີດການກະທຳ. ແມ່ນ ຄວາມຄິດຂອງເຮົານີ້ ເຮົາຄິດປຶບ ມັນໄປສ້າງການກະທຳ ເຮົາຕ້ອງເຮັດອັນນີ້ ອັນນີ້ ອັນນີ້ ແມ່ນບໍ່? ການກະທຳ ການກະທຳ ທຸກຢ່າງມັນຂຶ້ນຢູ່ທີ່ເຈົ້າຄິດ. ຕ້ອງເລີ່ມຈາກຄວາມຄິດ ແມ່ນບໍ່? ໂອເຄ. ຄັນເຈົ້າຄິດວ່າເຈົ້າຢາກຫຼິ້ນເກມຈັ່ງຊີ້ ເຈົ້າຊິໄປບໍ່? ໄປຮຽນໜັງສື? No. ຄັນເຈົ້າຄິດວ່າເຈົ້າໝັ້ນໃຈທີ່ເຈົ້າຈະຮຽນໜັງສືເພື່ອເສັງມື້ອື່ນ ຄັນບໍ່ເບິ່ງເຈົ້າສະໂຕກ ແມ່ນ ເຈົ້າຊິໄປຫຼິ້ນເກມບໍ່? No. ເຈົ້າຕ້ອງຕັ້ງເປົ້າໝາຍຕົວເອງວ່າ ໂອເຄ ບໍ່ແມ່ນວ່າຮຽນໜັງສືກັບເກມຊິເອົາຫຍັງ ບໍ່ຕ້ອງຖາມແບບນີ້ ໃຫ້ຖາມວ່າ ຮຽນໜັງສືແລ້ວເສັງຂຶ້ນ ຄັນບໍ່ຮຽນຄືຕົກ ກັບຫຼິ້ນເກມແລ້ວມັນຕອນນີ້ ຄັນບໍ່ຫຼິ້ນບໍ່ເປັນຫຍັງ ເອົາຕົວໃດ? ຕ້ອງຖາມໃຫ້ໄດ້ ຕ້ອງຫາແຮງຈູງໃຈຕໍ່ໄປອີກວ່າ ຮຽນແລ້ວຊິໄດ້ຫຍັງ? ຄັນບໍ່ຮຽນເດ ຊິຕາຍບໍ່? ຕາຍ. ເຮົາຕ້ອງຫາຜົນລັບມາກ່ອນ. ຜົນລັບຄືຈິນຕະນາການລ່ວງໜ້າ. ຄື ດຣ. ບົວ ບອກວ່າ ຈິນຕະນາການສາມາດນຳພາໄດ້ທຸກສິ່ງ. ໃຜຊິຮູ້ໄດ້ວ່າຄົນເຮົາຊິຊຸກຊີວິດໄດໂນເສົາຂຶ້ນມາໄດ້? ໃຜກໍວ່າຄົນນັ້ນບ້າ. ແ ຈົນຄູ່ມື້ນີ້ຈົນກາຍເປັນສວນໄດໂນເສົາເນາະ. ອ້າຍລືມຊື່ແລ້ວ ເຂົາເອີ້ນວ່າຫຍັງ ພາກຫຍັງນີ້ແຫຼະ ອ້າຍບໍ່ຈື່ເນາະ. ໄດ້ຊຸບຊີວິດໄດໂນເສົາຂຶ້ນມາຢູ່ກັບຜູ້ຄົນ. ໃຜຊິຮູ້ໄດ້ວ່າຊິມີປາສາດໃຫຍ່ແຫ່ງດິສນີແລນ ເປັນປາສາດໃຫຍ່ສວຍຫຼູງາມ ໃຜຊິເຊື່ອ? ແຕ່ປັດຈຸບັນນີ້ມີແລ້ວ. ແລ້ວນັກຂ່າວໄດ້ເວົ້າກັບລູກສາວຄົນນັ້ນ ແລ້ວເຂົາໄດ້ເສຍຊີວິດ ຄົນທີ່ສ້າງໄດ້ເສຍຊີວິດໄປ. ແລ້ວນັກຂ່າວວ່າ ເສຍດາຍເນາະ ພໍ່ເຈົ້າຢູ່ໄດ້ບໍ່ຮອດຈົນເຫັນດິສນີແລນຄັນໂຕນີ້ສ້າງສຳເລັດແລ້ວ. ແລ້ວລູກສາວຄົນນັ້ນໄດ້ຮ້າຍນັກຂ່າວວ່າ ເຕະປາກ ຫຸບປາກ. ອໍ ທີ່ຈິງພໍ່ຂ້ອຍໄດ້ເຫັນມັນມາກ່ອນເຈົ້າແລ້ວ ເພາະວ່າມັນຢູ່ໃນຫົວ ມັນຢູ່ໃນຈິນຕະນາການແລ້ວ. ແລະ ຜົນລັບໂຕນີ້ເປັນຜົນລັບທີສອງຊື່ໆ. ແມ່ນ ຄວາມໝາຍເປັນຮູບພາບຊີ້ເນາະ. ຜົນລັບແລກມັນຂຶ້ນຈາກສະໝອງແລ້ວ ເຮົາເຫັນແລ້ວນະ. ແມ່ນໆ ແລະ ອັນນີ້ຄືຮູບພາບທີສອງ ພໍ່ຂ້ອຍເຫັນກ່ອນທຸກຄົນ ດິສນີແລນຄືຕົວເອງ. ວ້າວ ຈັ່ງຊັ້ນ ຄືອາຈານສະເຫຼີມໄຊຄືກັນ ໄດ້ສ້າງວັດສີຂາວນະ White Temple ຫັ້ນ ສວຍຫຼູ. White Temple ຫຼັງນັ້ນເປັນຜົນລັບອັນທີສອງ. ອັນທີໜຶ່ງມາຈາກຈິນຕະນາການ ໝາຍຄວາມວ່າລາວຫັ້ນນະ ເປັນຄົນເຫັນຄົນທຳອິດ ບໍ່ແມ່ນຜູ້ກໍ່ສ້າງ ຊີ້ ຈັ່ງຊີ້ເນາະ. ເຂົາເອີ້ນວ່າຈິນຕະນາການໄປກ່ອນ ຈິນຕະນາການໄປຫາຕົວນັ້ນ ຕົວນີ້ ຕົວນີ້ປຶບ ນີ້ແຫຼະຄືການກ້າວອອກຈາກຄອມຟອດໂຊນ. ເມື່ອໃດເຈົ້າກ້າວອອກຈາກຄອມຟອດໂຊນ ເຈົ້າຊິຮູ້ໄດ້ວ່າມື້ນັ້ນແຫຼະ ຊີວິດເຈົ້າມັນແນ່ນອນ. ມັນແນ່ນອນ. ຖາມວ່າລຳບາກບໍ່? ລຳບາກ ລຳບາກ ລຳບາກເນາະ. ຄືກ້າມເຮົານີ້ແຫຼະ ຄັນເຮົາຫຼິ້ນເຈັບບໍ່? ເຈັບ ເຈັບປວດເນາະ ເຈັບປວດ ເຈັບປວດ. ແຕ່ສຸດທ້າຍແລ້ວ ການເຈັບປວດເຫຼົ່ານັ້ນຈະໄປສ້າງເຊວ ໄປສ້າງປະສາດ ໄປສ້າງເນື້ອກ້າມໃໝ່ຂຶ້ນມາ ຈະກາຍເປັນກ້າມໃໝ່ຂຶ້ນມາ ກາຍເປັນເວີຊັນໃໝ່ທີ່ດີກວ່າເກົ່າຫຼາຍ ຈັ່ງຊັ້ນເນາະ. ນີ້ຄືການທີ່ເຮົາແບບ ຄຳແນະນຳທີ່ກ້າວອອກຈາກຄອມຟອດໂຊນແບບຂັ້ນທຳມະດາວ່າຊັ້ນຊະ. ອ້າຍບໍ່ຢາກລົງເລິກຫຼາຍຕົວນີ້. ໂອເຄ ອັນນີ້ມາກ້າວຄຳຖາມທີສອງ ຄຳຖາມທີສອງ ແມ່ນ ເຮົາຢາກໄດ້ຄຳສັບຫຼາຍໆ ເຮົາຊິເຮັດຈັ່ງໃດ? ຢ່າງເຮົາໄດ້ສ່ຳນີ້ແລ້ວ ແຕ່ວ່າບໍ່ຮູ້ວ່າຊິເລີ່ມຈັ່ງໃດ ຈະມາເພີ່ມຄຳສັບໃໝ່ ບໍ່ຮູ້ທາງຊິຕໍ່ ອ້າຍມີວິທີແນວໃດ? ອ້າຍເດົາວ່າຄົນທີ່ຖາມແບບ ອ້າຍເດົາວ່າຄົນທີ່ຖາມຄຳຖາມຕົວນີ້ນີ້ ເປັນຄົນທີ່ຄ່ອນຂ້າງເກັ່ງລະ ເລື່ອງຂອງສັບພາສາອັງກິດ. ເພາະວ່າເຂົາຈະຖາມວ່າ ມາຮອດຕົວນີ້ລະ ເຮົາຊິເພີ່ມຄຳສັບພາສາອັງກິດໄດ້ຈັ່ງໃດຕໍ່ໄປ? ສະແດງວ່າເຂົາເຈົ້າເກັ່ງລະດັບໜຶ່ງລະ. ແລ້ວເນາະ ອ້າຍເດົາວ່າຄົນຄົນນັ້ນພໍຮູ້ແກຣມາເລັກນ້ອຍລະ ພໍຕໍ່ຈຸດຕໍ່ຈຸດຕໍ່ຈຸດໄດ້ລະ ໝາຍຄວາມວ່າອ່ານບົດເລື່ອງພໍເຂົ້າໃຈລະ. ອ້າຍແນະນຳເລີຍ ອ່ານ ອ່ານເນາະ ອ່ານ ອ່ານ ອ່ານມື້ລະໜ້ອຍກໍໄດ້ ແຕ່ໃຫ້ອ່ານທຸກມື້ ແລ້ວຈົດຄຳສັບໃໝ່ລົງມາໃສ່ປຶ້ມ. ບໍ່ຈຳເປັນຕ້ອງໄປອ່ານຄືນກໍໄດ້ຄຳສັບ ຈົດຊື່ໆໄວ້ ແປລາວພ້ອມກໍດີ. ອ່ານ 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 ອ່ານເນາະ. ນີ້ຄືການເພີ່ມຄຳສັບແບບອ້າຍ ແລະ ທີ່ສຳຄັນຢ່າລືມເດັດຂາດ ໄປຫາລົມກັບຝຣັ່ງໃຫ້ມັນເປັນສະໝ່ຳສະເໝີນະ. ເພາະທຸກຄັ້ງທີ່ເຈົ້າລົມຫັ້ນນະ ເຈົ້າຊິໄດ້ຄຳສັບໃໝ່ເຂົ້າມາຕະຫຼອດ ອັດຕະໂນມັດ. ເຈົ້າບໍ່ຮູ້ດອກວ່າເຈົ້າໄດ້ຕອນນັ້ນນະ. ແມ່ນໆ ສຸດທ້າຍມາຮອດມື້ນີ້ ເດືອນໜຶ່ງຜ່ານຕໍ່ມານະ ເຈົ້າກໍຊິຊຶມຊັບ ອໍ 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 ເອງ. ເພາະຂ້ອຍເຄີຍໄດ້ຍິນຄຳນີ້ ເຄີຍໄດ້ເວົ້າຄຳນີ້ ມັນຊິເຊື່ອມກັນແບບນີ້ ຄຳກະເຊື່ອມກັນແບບນີ້ ມັນຈະເຊື່ອມກັນໂດຍທີ່ເຮົາບໍ່ຮູ້ໂຕນະ. ບາດນີ້ຄັນໃນຄຳແນະນຳສຳລັບຄົນທີ່ຍັງບໍ່ເກັ່ງເດ້ ຄົນທີ່ຍັງບໍ່ໄດ້ຄຳສັບເດ້ເນາະ ແມ່ນ ແບບໃດ? ງ່າຍໆຄືກັນ ມາຈາກເພງກໍໄດ້. ອ້າຍແນະນຳໃຫ້ຟັງເພງ ແລະ ໄປເບິ່ງລີຣິກຂອງມັນ ເນື້ອໃນ ເນື້ອຮ້ອງຂອງມັນ. ຟັງ ເບິ່ງເນື້ອຮ້ອງ ແລະ ຟັງສຽງ ປຶບ ຮ້ອງຊີ້ ແລະ ຕໍ່ໄປຄືຮ້ອງຕາມ ຈົດຄຳສັບໃໝ່ລົງມາ ແປເນື້ອເພງ ພະຍາຍາມແປຫຼາຍໆໂລດເນາະ ບໍ່ຕ້ອງເຮັດສະບາຍຫຼາຍເນາະ ພະຍາຍາມໄປແປມັນ. ແລະ ຕໍ່ມາກໍຄືການທີ່ເຮົາອ່ານບົດເລື່ອງຂອງເດັກນ້ອຍ ຫຼື ອ່ານບົດກາຕູນຫັ້ນນະ ຈະມີຄຳສັບງ່າຍໆຢູ່ຫັ້ນເນາະ ຄືເກົ່າ ແບບດຽວກັນ ດຽວຈົດລົງເນາະ. ແລະ ຕໍ່ມາກໍຄືການຮຽນບົດສົນທະນາເນາະ ບົດສົນທະນາຢູ່ອິນເຕີເນັດມັນກໍຊິມີແມ່ນບໍ່ ບົດສົນທະນານັ້ນໂນ່ນນີ້ນັ້ນຫັ້ນນະ ມັນກໍຊິເປັນແບບນັ້ນ ເຮົາກໍໄປຮຽນທົ່ວໆໄປເນາະ. ບໍ່ຕ້ອງໄປຈົດເດ້ ເອົາຄຳສັບຢູ່ໃນດິກຊັນນາຣີ ຈົດມາໃສ່ປຶບ ກໍຄືເກົ່າ ບໍ່ມີຄວາມໝາຍ. ເຮົາຕ້ອງໄປເອົາຄຳສັບທີ່ມັນມີໃນຮູບແບບຂອງປະໂຫຍກຂອງມັນລະ ມາຮຽນຮູ້ ມັນຈະດີກວ່າ ມັນຈະເວີກກວ່າເນາະ ສຳລັບອ້າຍຊັ້ນ. ແລະ ສຸດທ້າຍນະ ຢາກຖາມອ້າຍອີກຄັ້ງນະວ່າ ເປັນຫຍັງຫຼາຍໆຄົນແບບວ່າຮຽນພາສາອັງກິດມາຫຼາຍປີແລ້ວ ແຕ່ເປັນຫຍັງຄືບໍ່ມັກໃຊ້ພາສາອັງກິດ ແບບຢ້ານ ຢ້ານ ໂອເຄ ຂ້ອຍໃຊ້ໄປມັນຜິດບໍ່ ມັນຈະຖືກບໍ່? ຫຼາຍ ຫຼາຍ ວ່າຊິ ຢາກເຫັນໄດ ຮຽນມາຫຼາຍປີແລ້ວເນາະ ອ້າຍເຫັນຫຼາຍຄົນຢູ່ບ້ານເຮົານີ້ແຫຼະ ຮຽນພາສາອັງກິດ ເພື່ອໄປອວດໝູ່ວ່າເຮົາຮຽນຢູ່ຫັ້ນແຫຼະ. ອໍ ຄືໄດ້ເຫັນອ້າຍຂຽນບໍ່ ຮຽນເພື່ອໃຫ້ໄດ້ຄວາມຮູ້ບໍ່ ແຕ່ບໍ່ແມ່ນຮຽນເພື່ອໃຫ້ຄົນອື່ນຮູ້ ແມ່ນບໍ່ ວ່າເຮົາຮຽນ. ໂອ້ ເປັນຄຳເວົ້າທີ່ດີຫຼາຍ ແມ່ນບໍ່ລະ? ແມ່ນໆໆ. ຫຼາຍຄົນພະຍາຍາມຈະໂຊວ່າຕົວເອງຮຽນຢູ່ໂຮງຮຽນນີ້ໄດ໋ ຫຼູໄດ໋ ເຂົາເຈົ້າບໍ່ຄຳນຶງເຖິງຕົວເອງເລີຍວ່າຕົວເອງຮຽນໄດ້ດີສ່ຳໃດ. ມັນດີແຫຼະທີ່ເຂົາຮຽນຢູ່ນີ້ ແບບຫຼູນະ ມັນຄັກ ແຕ່ສຸດທ້າຍແລ້ວເນາະ ບໍ່ມີໃຜດອກບັງຄັບໃຫ້ເຈົ້າໄປໃຊ້ພາສາອັງກິດ. ຄືມີດັ່ງຄຳ ອັນນ່າ ຄຳສຸພາສິດຂອງພາສາອັງກິດເວົ້າວ່າ You can lead the horse to the water, but you cannot make it drink. ເຈົ້າສາມາດເອົາຕົວມ້ານະ ໄປຫາບໍ່ນ້ຳໄດ້ ແຕ່ເຈົ້າບໍ່ສາມາດເຮັດໃຫ້ມັນນັ້ນດື່ມນ້ຳໄດ້. ເປັນຄຳເວົ້າທີ່ຖືກຕ້ອງຫຼາຍ. ອາຈານຄືກັນ ຫຼືໃຜກໍຕາມ ນຳພາໄດ້ ບົ່ງໄດ້ ແຕ່ບໍ່ສາມາດເຮັດໃຫ້ຜູ້ນັ້ນປະຕິບັດ ຫຼືລົງຕົວຈິງໄດ້ ຫຼືສະແດງຕົວຕົນທີ່ແທ້ຈິງຂອງຕົນຄົນນັ້ນອອກມາໄດ້ ນອກຈາກຕົວເຈົ້າເອງ. ຄັນຕົວມ້າມັນຫິວນ້ຳ ມັນຈະກິນໄດ້ ເຮົາໄປບັງຄັບມັນກິນ ອາດຈະໄດ້ ແຕ່ເນາະ ມັນບໍ່ດີເທົ່າທີ່ເຂົາເຈົ້າເຮັດເອງ ແມ່ນບໍ່ລະ? ແມ່ນໆ. ຮຽນພາສາອັງກິດຄືກັນ ຖ້າເຈົ້າຄິດວ່າເຈົ້າຮຽນເພື່ອອວດໝູ່ ເຈົ້າກໍຊິພະຍາຍາມອວດໝູ່ຢູ່ຫັ້ນແຫຼະ ລືມຕົວເອງຊ້ຳ ເອົາໄປເອົາມາເຮັດຫຍັງບໍ່ໄດ້ ບໍ່ເປັນ ຕໍ່ໃຫ້ 10 ປີຄືເກົ່າ. ແມ່ນ ມີຄົນຮຽນພ້ອມອ້າຍນີ້ແຫຼະ ມີຮຽນຄຽງບ່າຄຽງໄຫຼ່ມານຳກັນ ສຸດທ້າຍບໍ່ໄດ້ຫຍັງກໍມີ. ເປັນຍ້ອນຫຍັງຊະ? ຍ້ອນຫຍັງ? ອາດຈະເປັນການຂາດວັກຂາດຕອນ ບໍ່ຕໍ່ເນື່ອງ ບໍ່ມີສະມາທິໃນຕົວນັ້ນ. ທີ່ຈິງພາສາອັງກິດເນາະ ມັນກໍບໍ່ໄດ້ງ່າຍ ແລະກໍບໍ່ໄດ້ຍາກ ຄັນເຈົ້າຕັ້ງໃຈ ຄືກັນທຸກຢ່າງ. ຄັນເຈົ້າບໍ່ມັກ ເຈົ້າກໍບໍ່ຕ້ອງຮຽນ ຄັນເຈົ້າມັກ ເຈົ້າຈຶ່ງຮຽນ ວ່າຊັ້ນຊະ ມັນຈຶ່ງຊິຄຸ້ມຄ່າເດ້ ບໍ່ວ່າຊິຮຽນອວດໝູ່ນະ. ອ້າຍພໍສະຫຼຸບໄດ້ລະວ່າຄົນເປັນຫຍັງຮຽນມາຫຼາຍປີຈຶ່ງບໍ່ໄດ້. ໜຶ່ງ ຂາດຄວາມສະໝ່ຳສະເໝີເນາະ ຂາດຄວາມຕໍ່ເນື່ອງຫັ້ນແຫຼະເນາະ ຂາດຄວາມຕໍ່ເນື່ອງ. ສອງ ຄືການທີ່ເຮົາຕິດໝູ່ ຕິດໝູ່ແບບໃດ? ຕິດໝູ່ທີ່ພະຍາຍາມເອົາສັງຄົມສ່ວນໃຫຍ່ເນາະ ບໍ່ໂຟກັສ ຮຽນໄປພໍຕາມໂຮງຮຽນແລ້ວກໍແລ້ວ ຈັ່ງຊີ້ຫັ້ນນະ. ໂຕນີ້ແຫຼະເປັນຈຸດທີ່ຍິ່ງສຳຄັນທີ່ສຸດເລີຍເນາະ. ຄັນເຈົ້າເບິ່ງໄດ້ ເຈົ້າເບິ່ງເຫັນ ເຈົ້າເຫັນແລ້ວ ເຫັນແລ້ວປຸບ ເຈົ້າຈະຕະໜັກຕົວເອງໄດ້ວ່າ ນີ້ແຫຼະ ກູມາຜິດທາງລະ ກູພະຍາຍາມ. ເຫັນບໍ່ ເປັນຫຍັງຄົນຮຽນປີດຽວຄືເກັ່ງ ຮຽນ 2 ປີຄືເກັ່ງກໍມີ ແຕ່ວ່າຮຽນ 10 ປີບໍ່ເກັ່ງກໍມີ. ໄປເອົາສອງອັນນີ້ແຫຼະມາປຽບທຽບກັນໂລດເນາະ ແລ້ວເຈົ້າຊິເຫັນຄວາມແຕກຕ່າງ ແລ້ວເຈົ້າກໍຊິຕອບເຈົ້າໄດ້ເອງເນາະ. ພະຍາຍາມຝາກທຸກຄົນໄປຕອບຄຳຖາມຕົວເອງມັນໄດ້ ວ່າຊັ້ນຊະເນາະ ເພື່ອຈະກ້າວຂ້າມຈຸດນີ້ມັນໄດ້ເນາະ. ສຸດທ້າຍນີ້ຢາກຝາກໃຫ້ທຸກຄົນວ່າ ຮຽນພາສາອັງກິດ ອັນຕົ້ນໆກໍຄືຕ້ອງຕັ້ງເປົ້າໝາຍ ຕັ້ງເປົ້າໝາຍມັນຊັດເຈນ. ສອງແມ່ນລົງມືເຮັດ ລົງເຮັດຕາມທີ່ເປົ້າໝາຍເຮົາຂີດໄວ້ ວ່າ ມື້ນີ້ຂ້ອຍຕ້ອງຮຽນຕົວນີ້ມັນແລ້ວ ມື້ອື່ນຂ້ອຍຕ້ອງຮຽນຕົວນີ້ໄປ. ແລະສຸດທ້າຍເນາະ ຕ້ອງມີຄວາມເຊື່ອໝັ້ນໃນຕົວເອງ. ຖ້າເຮົາບໍ່ເຊື່ອໝັ້ນຕົວເອງ ແລ້ວມັນໃຜຈະມາເຊື່ອໝັ້ນຕົວເຮົາ? ແມ່ນບໍ່? ສະນັ້ນຢາກໃຫ້ທຸກຄົນວ່າສູ້ຕໍ່ໄປ ສັກວັນເຈົ້າຈະປະສົບຄວາມສຳເລັດ. ໂອເຄເນາະ ຂໍຝາກກັບຊ່ອງນີ້ເນາະ ຢ່າລືມກົດໄລ ກົດແຊ ຄອມເມັນ ແລະກໍກົດຕິດຕາມໃຫ້ພວກເຮົາ ເພາະວ່າຈະມີຄລິບດີໆ ແລະມີປະໂຫຍດອອກມາໃຫ້ຕິດຕາມກັນ ແລະຮັບຊົມເນາະ. ໂອເຄ ສຳລັບຄລິບນີ້ຂໍລາໄປກ່ອນ.